ຮັລໂຫຼ ກໍຂໍສະບາຍດີນ້ອງໆທຸກໆຄົນເລີຍເນາະ. ມື້ນີ້ກໍມາຢູ່ກັບຊ່ອງ TNM ນັ້ນເອງເນາະ. ຄລິບນີ້ອ້າຍກໍຈະມາຣີວິວສະກິນໃໝ່ ຄືສະກິນປືນ ແລ້ວກໍອາວຸດຊາມູໄຣຄາຕານານັ້ນເອງເນາະ ທີ່ຈະເຂົ້າມາໃນເຊີບໄທໃນໄວໆນີ້ເນາະ ຫຼືວ່າທີ່ຈະເຂົ້າມາແບບເທື່ອລະສະກິນ ຫຼືວ່າສະກິນມາແບບເທື່ອລະຢ່າງຫັ້ນເນາະ. ສຽງອ້າຍອາດຈະຄ່ອຍ ຫຼື ພາກບໍ່ມ່ວນເນາະ ອ້າຍກໍຕ້ອງຂໍໂທດຂໍອະໄພຫຼາຍໆເນາະ. ກ່ອນທີ່ຈະໄປເບິ່ງສະກິນປືນທີ່ຈະມາໃໝ່ເນາະ ອ້າຍກໍຂໍຝາກກົດໄລ ກົດ Subscribe ກົດກະດິ່ງເນາະ ເພື່ອການແຈ້ງເຕືອນຂອງຊ່ອງ TNM ນັ້ນເອງເນາະ. ເຮົາກໍມາເບິ່ງສະກິນປືນນັ້ນເລີຍເນາະ ວ່າຈະມີປືນອັນໃດແດ່ເນາະ. ແຕ່ສະກິນປືນອ້າຍກໍຈະມີພຽງແຕ່ຮູບເນາະ ອ້າຍຈະບໍ່ມີວິດີໂອເນາະ. ອ້າຍກໍຕ້ອງຂໍໂທດຂໍອະໄພນ້ອງໆຫຼາຍໆເນາະ ທີ່ບໍ່ມີວິດີໂອມາໃຫ້ເບິ່ງ ຫຼືວ່າມາຮັບຊົມນັ້ນເອງ. ກໍມາເບິ່ງສະກິນປືນແລກເນາະ ຫຼືວ່າທີ່ຈະມາເນາະ ຄືສະກິນປືນຟາມາສເນາະ. ອ້າຍກໍຈະໃຫ້ເບິ່ງປືນຟາມາສເນາະ ແຕ່ອ້າຍຈະແປະຮູບເນາະ. ອ້າຍຈະແປະຮູບໃຫ້ເບິ່ງເລີຍ. ຕໍ່ມາກໍເປັນສະກິນປືນເນາະ ເອີຍ ຟ້າວເຊີນແທ້ ກໍເປັນສະກິນປືນ XM8 ນັ້ນເອງເນາະ ຫຼືເດັກນ້ອຍແຖວບ້ານໄດ້ເອີ້ນວ່າປືນປາທູເນາະ. ກໍຕໍ່ມາແມ່ນເນາະ ສະກິນປືນ AN94 ຫຼືວ່າ AN94 ນັ້ນເອງເນາະ. ແລ້ວກໍຕໍ່ມາເປັນສະກິນປືນຂອງສະກາ ສະກາຍິງລົວນີ້. ແລ້ວກໍຕໍ່ມາເປັນສະກິນປືນຊາດນັ້ນເອງ ຫຼືວ່າສະກິນປືນຍິງໄລຍະໃກ້ ໄລຍະໄກກໍອາດຈະເຂົ້າຄ່ອຍ ຫຼືວ່າອາດຈະເຂົ້າຍິງເຂົ້າໜ້ອຍແຫຼະເນາະ. ກ່ຽວກັນ ແລ້ວກໍເປັນສະກິນປືນ MP5 ເນາະ ຫຼືວ່າ MP5 ນັ້ນເອງ. ຕໍ່ມາເປັນສະກິນປືນ MP40 ຫຼືວ່າ MP40 ນັ້ນເອງເນາະ. ແລ້ວກໍຕໍ່ມາເປັນສະກິນປືນລຸ້ນອັນສຸດທ້າຍນັ້ນເອງເນາະ. ແລ້ວກໍເປັນສະກິນປືນ P90 ຫຼືວ່າ P90 ກໍຊື່ມັນໜ້າຈະເປັນ MP90 ນະ ອ້າຍວ່າ ແຕ່ຂຽນຊື່ນີ້ກໍ P90 ຫຼືວ່າ P90 ນັ້ນເອງເນາະ. ແລ້ວກໍຕໍ່ມາເປັນສະກິນປືນຂອງສະໄນນັ້ນເອງເນາະ. ສະໄນກໍເປັນສະກິນປືນສະໄນ AWM ນັ້ນເອງເນາະ. ຄືສະກິນປືນນີ້ກໍດີເນາະ ແຕ່ວ່າປືນນີ້ກໍແຮງເນາະ ອ້າຍວ່າ. ຍິງຖືກນັດໜຶ່ງກໍ 150 ເນາະ ຍິງສອງນັດກໍ 300 ກໍແຕກເລີຍເນາະ ອ້າຍວ່າ. ກໍຕໍ່ມາແມ່ນສະກິນປືນອັນນີ້ເລີຍທີ່ GM ແບບເອົາອອກມາຈາກແມັບນັ້ນເອງ ທີ່ແບບເຮົາແບບຊອກຫາຫຼິ້ນບໍ່ມີນັ້ນເອງເນາະ. ແຕ່ກີ້ມາ ບໍ່ແມ່ນ ແຕ່ກີ້ມີເນາະ ດຽວນີ້ກໍບໍ່ມີເນາະ. ອ້າຍເວົ້າຜິດພາດກໍຕ້ອງຂໍໂທດຂໍອະໄພຫຼາຍໆເນາະ. ກໍແຕ່ກີ້ນັ້ນມີສະກິນປືນ CG15 ເນາະ ຫຼືວ່າ CG15 ນັ້ນເອງເນາະ. ມີສະກິນປືນ ແຕ່ວ່າປືນ GM ດຣອບອອກໃຫ້ຫຍັງວະ. ກໍສະກິນປືນມັນມາ ຖ້າສະກິນປືນມາ GM ກໍໜ້າຈະເອົາມາໃຫ້ເຮົາຫຼິ້ນນັ້ນເອງເນາະ. ກໍຕໍ່ມາເປັນອັນສຸດທ້າຍນັ້ນເອງເນາະ ກໍເປັນສະກິນອາວຸດຊາມູໄຣຄາຕານະນັ້ນເອງເນາະ. ກໍເປັນສະກິນວ່າເທ່ເກີນ ຖ້າມາໃຫ້ຮາຍາໂຕະຈັບກໍເທ່ນັ້ນເລີຍເນາະ. ເທ່ແທ້. ສຳລັບຄລິບນີ້ອ້າຍກໍຈະມາຣີວິວສະກິນປືນ ແລ້ວກໍອາວຸດນັ້ນເອງເນາະ. ກໍສະກິນປືນກໍຈະມີສ່ຳນີ້ ຫຼືວ່າເທົ່ານີ້ເນາະ ແລ້ວກໍອາວຸດ ແລ້ວກໍມີຢ່າງດຽວເນາະ ຄືອາວຸດຄາຕານານັ້ນເອງ ສະກິນອາວຸດຄາຕານາເນາະ ຫຼືວ່າດາບຊາມູໄຣເນາະ. ສຳລັບຄລິບນີ້ກໍຈະພຽງເທົ່ານີ້ເນາະ. ອ້າຍກໍມາຣີວິວສະກິນປືນ ເວົ້າໄປເວົ້າມາເລີຍເນາະ. ອ້າຍກໍຂໍຝາກກົດໄລ ກົດແຊ ກົດ Subscribe ກົດກະດິ່ງເນາະ ມາໃຫ້ເຖິງ 1000 Subscribe ເນາະ. ອ້າຍກໍຈະແຈກບາກາລີນາ 50 ເຊວນັ້ນເອງເນາະ. ເຮົາກໍໄປເຕີມໄດ້ຢູ່ 105 ເພັດນັ້ນເອງເນາະ. ກໍເປັນສອງໂຄດ ຫຼືວ່າ ສອງບັດນັ້ນເອງເນາະ. ບັດໜຶ່ງກໍໄດ້ 50 ເຊວເນາະ. ນ້ອງໆກໍເອົາໄປເຕີມໄດ້ເນາະ ຫຼື 105 ເພັດນັ້ນເອງເນາະ. ສຳລັບຄລິບນີ້ກໍຈົບພຽງເທົ່ານີ້ເນາະ ແລ້ວກໍເຈີກັນໃນຄລິບໜ້າເນາະ. ບາຍບາຍ.